ະນະກຳມະການປົກຄອງແຂວງວ່າດ້ວຍກົດລະບຽບ. ແຂວງຜົ້ງສາລີເປີດກອງປະຊຸມຄະນະກຳມະການປົກຄອງແຂວງຄັ້ງທີ 1 ຊຸດທີ 10. ກອງປະຊຸມຄະນະກຳມະການປົກຄອງແຂວງຜົ້ງສາລີເປີດກວ້າງຄັ້ງທີ 1 ຊຸດທີ 10 ໄດ້ເປີດຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 23 ມີນາ 2026 ນີ້ ທີ່ຫ້ອງປະຊຸມຊັ້ນ 5 ສຳນັກງານປົກຄອງແຂວງ ໂດຍການເປັນປະທານຂອງທ່ານ ສັນຕິ ແກ້ວຍະສານ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ. ເຂົ້າຮ່ວມກອງປະຊຸມມີບັນດາທ່ານຄະນະກຳມະການປົກຄອງແຂວງ, ແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ, ຫ້ອງວ່າການສະພາປະຊາຊົນແຂວງ, ລັດວິສາຫະກິດ, ແຂກເຊີນ ແລະ ພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ສັນຕິ ແກ້ວຍະສານ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ ໄດ້ກ່າວເປີດກອງປະຊຸມຢ່າງເປັນທາງການ. ຈາກນັ້ນໄດ້ເຜີຍແຜ່ມະຕິກອງປະຊຸມຂອງລັດຖະບານສະໄໝສາມັນ ສະບັບເລກທີ 03/ລວ ລົງວັນທີ 10 ມີນາ 2026, ເຜີຍແຜ່ຄຳສັ່ງຂອງນາຍົກລັດຖະມົນຕີ ສະບັບເລກທີ 40/ນຍ ລົງວັນທີ 13 ມີນາ 2026 ວ່າດ້ວຍການເພີ່ມທະວີແກ້ໄຂຜົນກະທົບຈາກລາຄານ້ຳມັນເຊື້ອໄຟ, ເຜີຍແຜ່ຂໍ້ກຳນົດຂອງຄະນະກຳມະການປົກຄອງແຂວງ ສະບັບເລກທີ 30/ຄປຂ ລົງວັນທີ 2 ກຸມພາ 2026 ວ່າດ້ວຍລະບອບແບບແຜນວິທີເຮັດວຽກຂອງຄະນະກຳມະການປົກຄອງແຂວງຊຸດທີ 10 ຜ່ານບົດສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂອງຄະນະກຳມະການປົກຄອງແຂວງ, ຜ່ານແຜນການຈັດສັນງົບປະມານຂອງແຂວງປະຈຳປີ 2026 ແລະ ການຈັດສັນໂຄງການລົງທຶນຂອງລັດປະຈຳປີ 2026 ກ່ອນສະເໜີສະພາປະຊາຊົນແຂວງຮັບຮອງ. ຜ່ານບົດສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານຄຸ້ມຄອງການອອກໃບຕາດິນປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026, ຜ່ານບົດສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານອຳນວຍຄວາມສະດວກດ້ານການຄ້າປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026, ຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດບັນດານິຕິກຳໃຕ້ກົດໝາຍຂອງແຂວງໃນໄລຍະຜ່ານມາ, ຜ່ານຮ່າງຂໍ້ກຳນົດຂອງຄະນະກຳມະການປົກຄອງແຂວງ ວ່າດ້ວຍກົດລະບຽບຄຸ້ມຄອງຕົວເມືອງບຸນເໜືອ. ໃນກອງປະຊຸມ, ຜູ້ເຂົ້າຮ່ວມຍັງໄດ້ປະກອບຄວາມຄິດຄຳເຫັນໃສ່ບັນດາເອກະສານທີ່ສະເໜີຂຶ້ນຢູ່ໃນກອງປະຊຸມ ແລະ ພ້ອມກັນຮັບຮອງເອົາ. ກຳມະການ